ອົງການເກັບກູ້ລະເບີດແມັກປະຈຳລາວ ໄດ້ມີການທົດລອງນຳໃຊ້ເຄື່ອງຈັກຕັດຫຍ້າທີ່ບັງຄັບໃຊ້ດ້ວຍຣີໂມດ ເພື່ອເປັນການກະກຽມພື້ນທີ່ເຂົ້າໃນການສຳຫຼວດທາງດ້ານວິຊາການ ແລະ ການເກັບກູ້ລະເບີດທີ່ບໍ່ທັນແຕກ ແລະ ພ້ອມດຽວກັນນັ້ນກໍໄດ້ມີການທົດລອງນຳໃຊ້ອຸປະກອນເທີມາຍ ເຂົ້າໃນການທຳລາຍລະເບີດດ້ວຍການຫຼອມເປັນທາດແຫຼວ ເພື່ອປາສະຈາກສຽງແຕກ. ລາຍລະອຽດຕິດຕາມໄດ້ຈາກລາຍງານ. ນີ້ແມ່ນການເດີນທາງເຂົ້າສູ່ສະໜາມເກັບກູ້ລະເບີດທີ່ບ້ານນາສົມ ເມືອງຜາໄຊ ແຂວງຊຽງຂວາງ ເພື່ອທີ່ຈະໄປຊົມການສາທິດການນຳໃຊ້ເຄື່ອງຈັກຕັດຫຍ້າທີ່ບັງຄັບດ້ວຍຣີໂມດ. ເຊິ່ງການເດີນທາງໃນເທື່ອນີ້ແມ່ນມີທີມງານຂອງອົງການເກັບກູ້ລະເບີດແມັກປະຈຳແຂວງຊຽງຂວາງເປັນຜູ້ນຳພາ. ພື້ນທີ່ຮາບພຽງແຫ່ງນີ້ແມ່ນຖືກປົກຫຸ້ມໄປດ້ວຍຕົ້ນໄມ້ ແລະ ປ່າຫຍ້າ. ມັນແມ່ນພື້ນທີ່ອັນຕະລາຍທີ່ເຕັມໄປດ້ວຍລູກລະເບີດບໍ່ທັນແຕກ ທີ່ກຳລັງຫຼັບໄຫຼຢູ່ກ້ອງພື້ນດິນແຫ່ງນີ້. ທ່ານ ເນວ ອາໂນ ຫົວໜ້າຊ່ຽວຊານຂອງອົງການເກັບກູ້ລະເບີດແມັກປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເລີ່ມສາທິດການນຳໃຊ້ເຄື່ອງຈັກຕັດຫຍ້າທີ່ບັງຄັບດ້ວຍຣີໂມດ. ນະວັດຕະກຳໃໝ່ອັນນີ້ມັນມີຊື່ວ່າ ໂຣໂບຄັດ ແມ່ນໄດ້ຮັບການສະໜັບສະໜູນທຶນໂຄງການຈາກລັດຖະບານສະຫະລັດອາເມລິກາ. ໂຣໂບຄັດ ຖືກອອກແບບມາເພື່ອນຳໃຊ້ໃນການຕັດຫຍ້າ ແລະ ຕົ້ນໄມ້ນ້ອຍໆທົ່ວໄປ ຫຼື ເປັນການກະກຽມສະໜາມໃຫ້ມີຄວາມພ້ອມ ກ່ອນທີ່ທີມງານຈະລົງມືເຮັດການສຳຫຼວດທາງດ້ານວິຊາການ ແລະ ກວາດກູ້ລະເບີດອອກຈາກພື້ນທີ່ດິນ. ຈຸດພິເສດຂອງເຄື່ອງຈັກຕັດຫຍ້າເຄື່ອງນີ້ ແມ່ນຄວບຄຸມດ້ວຍຣີໂມດທີ່ສາມາດບັງຄັບໄດ້ໄກເຖິງ 150 ແມັດ. ພ້ອມດຽວກັນນີ້, ມັນເປັນເຄື່ອງຈັກທີ່ໃຊ້ນ້ຳມັນກາຊວນທົ່ວໄປ, ມີຖັງບັນຈຸປະມານ 21 ລິດ ແລະ ສາມາດໃຊ້ງານໄດ້ເຖິງ 4 ຊົ່ວໂມງ. ນະວັດຕະກຳໃໝ່ອັນນີ້ເປັນການທົດແທນການນຳໃຊ້ເຄື່ອງຈັກຕັດຫຍ້າແບບທົ່ວໄປທີ່ອົງການເຄີຍນຳໃຊ້, ເຊິ່ງສາມາດຊ່ວຍປະຢັດເວລາ, ເຮັດໃຫ້ການຖາງ ຫຼື ຕັດຫຍ້າມີປະສິດທິພາບ ແລະ ວ່ອງໄວຂຶ້ນກວ່າເກົ່າ, ທັງມີຄວາມປອດໄພສູງ. ແລະກໍປັດຈຸບັນນີ້ພວກເຮົາໄດ້ພະຍາຍາມໃຊ້ກ່ຽວກັບເລື່ອງກົນຈັກຕັດຫຍ້າທີ່ວ່າເຂົ້າມາຊ່ວຍໃນການກະກຽມພື້ນທີ່ ເພື່ອສົ່ງທີມງານລົງສຳຫຼວດທາງດ້ານວິຊາການ ກໍຄືກວາດກູ້ລະເບີດອອກຈາກພື້ນທີ່ເນາະ. ແຕ່ວ່າເມື່ອກ່ອນນັ້ນພວກເຮົາໄດ້ພະຍາຍາມໃຊ້ລົດ JCB ໂດຍທີ່ເອົາມາດັດແປງໃຫ້ມີຫົວຕັດຫຍ້າ. ແຕ່ວ່າປະສິດທິພາບຂອງມັນກໍບໍ່ຄ່ອຍຈະສະດວກປານໃດ ເພາະວ່າສະພາບພື້ນທີ່ ແລະກໍແມ່ນສະພາບການຊົມໃຊ້ຫັ້ນກໍຄ່ອນຂ້າງຫຍຸ້ງຍາກ ແລະກໍສິ້ນເປືອງ. ພາຍໃຕ້ທຶນຂອງໂຄງການຫຼຸດຜ່ອນອາວຸດຄັງແສງ ກະຊວງການຕ່າງປະເທດສະຫະລັດອາເມລິກາ, ພວກເຮົາໄດ້ຈັດຊື້ ຫຼືວ່າຈັດນຳເຂົ້າກ່ຽວກັບກົນຈັກຕັດຫຍ້າ ຫຼືວ່າລົດຕັດຫຍ້າທີ່ຄວບຄຸມດ້ວຍຣີໂມດ ທີ່ວ່າມາຈາກປະເທດອັງກິດເນາະ ທີ່ວ່າເຂົ້າມາຊ່ວຍໃນການກະກຽມສະໜາມນີ້ ກໍເຫັນວ່າມັນມີປະສິດທິພາບ ແລະ ປະສິດທິຜົນສູງກວ່າໂຕທີ່ວ່າພວກເຮົາເຄີຍໃຊ້ຜ່ານມາ. ເຊັ່ນດຽວກັນກັບສະໜາມເກັບກູ້ລະເບີດບ້ານນາໂຄກ, ທີມງານປະຕິບັດງານພາກສະໜາມຂອງອົງການແມັກ ກຳລັງສາທິດການນຳໃຊ້ອຸປະກອນເທີມາຍ ເປັນໂຄງການທົດລອງຮ່ວມກັນລະຫວ່າງຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການເກັບກູ້ລະເບີດແມັກປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ໂຄງການດັ່ງກ່າວແມ່ນໄດ້ຮັບທຶນສະໜັບສະໜູນຈາກລັດຖະບານນິວຊີແລນ ແລະ ມີໄລຍະເວລາໃນການເຮັດທົດລອງນຳໃຊ້ທັງໝົດ 10 ເດືອນ. ອຸປະກອນເທີມາຍມີລັກສະນະເປັນຜົງ, ມັນມີໜ້າທີ່ເຂົ້າໄປແຊກຊຶມເຜົາໄໝ້ ເພື່ອເຮັດໃຫ້ໂລຫະ ຫຼື ລະເບີດທີ່ບໍ່ທັນແຕກກາຍເປັນຂອງແຫຼວ, ບໍ່ມີສະເກັດ, ບໍ່ມີສຽງ ແລະ ບໍ່ສົ່ງຜົນກະທົບຕໍ່ສິ່ງໃກ້ຄຽງ. ອຸປະກອນນີ້ແມ່ນໃຊ້ຄວາມຮ້ອນເຖິງ 3000 ອົງສາໃນການເຜົາໄໝ້. ຄາດວ່າໃນອະນາຄົດ ອຸປະກອນເທີມາຍຈະເປັນອີກເຄື່ອງມືໜຶ່ງທີ່ຈະຖືກພິຈາລະນານຳໃຊ້ເຂົ້າໃນການທຳລາຍລະເບີດ. ສະເພາະການໃຊ້ສານເທີມາຍນີ້ ມັນກະມີຈຸດດີຢ່າງໜຶ່ງທີ່ເຮັດໃຫ້ລະເບີດທີ່ເຮົາເຜົາໄໝ້ຫັ້ນ ມັນເປັນແຮງຕ່ຳ ແຕ່ມັນບໍ່ເປັນແຮງສູງເກີນໄປ ແລະ ມັນຈະປົກປ້ອງສະເກັດອັນນັ້ນໄວ້ຢູ່ໃນຂອບເຂດທີ່ວ່າມັນບໍ່ສາມາດຟົ້ງໄປໄກໄດ້ ແລະ ຄວາມປອດໄພມີສູງ. ແຕ່ເວລາເຮົາທຳລາຍຈາກ C4 ຫຼືວ່າຈາກ TNT ຫຼືວ່າເຮົາໃຊ້ແກັບແບບແກັບແຕກນັ້ນ ມັນຈະເຮັດໃຫ້ສະເກັດນັ້ນໄປໄກ ແລະ ຄວາມປອດໄພຫັ້ນບໍ່ສູງເທົ່າທີ່ເຮົາຈະໃຊ້ເທີມາຍນີ້. ແຕ່ມັນກໍມີຂໍ້ໄດ້ຂໍ້ເສຍ ຄືຢູ່ບ່ອນວ່າເທີມາຍມັນຈະ ບໍ່ສາມາດຈະເຮັດໄດ້ທຸກສະຖານທີ່ ຫຼືວ່າທຸກໆບ່ອນໄດ້ ເພາະວ່າອີງໃສ່ສະຖານທີ່ ມີບາງບ່ອນ ບາງຈຸດບາງບ່ອນທີ່ເຮົາຈະໃຊ້ກັບດິນລະເບີດເທີໄມນີ້. ເປົ້າໝາຍຫຼັກຂອງຄະນະຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການເກັບກູ້ລະເບີດແມັກ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນເພື່ອສະໜອງເນື້ອທີ່ດິນທີ່ປອດໄພ, ລວມໄປເຖິງການຫຼຸດຜ່ອນຈຳນວນຜູ້ຖືກເຄາະຮ້າຍຈາກລະເບີດທີ່ບໍ່ທັນແຕກ ແລະ ເປັນການປະກອບສ່ວນສຳຄັນເຂົ້າໃນວຽກງານການພັດທະນາເສດຖະກິດສັງຄົມຂອງລັດຖະບານ ໃນການລຶບລ້າງຄວາມທຸກຍາກ ແລະ ຍົກສູງການດຳລົງຊີວິດຂອງປະຊາຊົນໃຫ້ຫຼຸດພົ້ນຈາກໄພອັນຕະລາຍຈາກລະເບີດທີ່ບໍ່ທັນແຕກ. ຕຸນີ ພານລາສີ ຖ່າຍພາບ, ທຸນ ວິໄລພິຈິດ ລາຍງານ.